ບໍ່ໄດ້ຍິນ ວ່າຈັ່ງໃດເກາະ? ນ້ອຍຢາກມ້ວນຕາມ ບັດນັ້ນທີ່ມັນໝົດອາຍຸສັງຂານບໍ່ ຫຼືວ່າເປັນນຳດິນນຳດອນ ນຳໄຮ່ນຳສວນບໍ່? ຝາກ ຄູບາບໍ່ໄດ້ໄປນຳເພິ່ນເດ້. ຖາມເພິ່ນ ຖາມເພິ່ນພຸ້ນແຫຼະ. ແຕ່ທີ່ຈິງແລ້ວ ເພິ່ນວ່າຄົນເຮົາ ເພິ່ນວ່າຄວາມຕາຍຈັ່ງຊີ້ນະ ມັນສົມບູນແບບໄດ໋ ແມ່ອອນ. ມັນສົມບູນແບບ ເອີ້ນວ່າກຳມັນຈັດສັນມາເປັນຈັ່ງຊັ້ນ. ເອີ້ນວ່າຮອດກຳນົດ ຮອດມື້ຮອດວັນມັນ ແລ້ວກະ ຄັນເຮົາບໍ່ມີບຸນ ບໍ່ມີທຳມະ ເອົາໄປຫຼໍ່ລ້ຽງຈິດໃຈແຫຼະ ເອີ້ນວ່າພະຍາມານມັນຫາເຈີ ພາສາເຮົາວ່າ ເຊັ່ນເພິ່ນເວົ້າໃນຕຳລາ ຄືຄວາມຈິງຈັ່ງຊີ້ນະ ຄືຄົນທີ່ ໂດຍສະເພາະຄົນທຳລາຍຕົວເອງນີ້ນະ ຄົນເຄີຍຂ້າຕົວເອງຕາຍ ເວົ້າງ່າຍຊະ ຊະຕາກຳເຂົາລົງໂທດຫັ້ນນະ ອາດຈະເຮັດຊ້ຳໆຊາກໆ 500 ປີ ໂອ້ 500 ຊາດ ເຮັດຄືເກົ່າອີກ. ພວກນີ້ຈະເປັນອຸປະນິໄສ ຈະເປັນຄວາມຊິນເຄີຍແບບເກົ່າໆ ມັນຜັກດັນໃຫ້ເຮັດ. ຄັນເຮົາບໍ່ອາໄສພະພຸດ ພະທຳ ພະສົງ ຫຼືວ່າບໍ່ຫັນເຂົ້າມາຫາວັດຫາວານີ້ ແນ່ນອນບໍ່ມີທາງລອດ ພວກນີ້ນະ. ສະນັ້ນຄືໂຍມບາງຄົນນະ ຕອນແລກໆ ລາວຢູ່ປາກເຊຫັ້ນນະ ລາວກໍຊິເປັນຄືກັນແບບດຽວນີ້ແຫຼະ ເພາະວ່າຊິຂ້າຕົວເອງຕາຍຫັ້ນແຫຼະ. ແຕ່ວ່າລາວຊິຍ່າງລົງນ້ຳຫັ້ນນະ ໄປຕາຍຢູ່ນ້ຳ ໃຫ້ນ້ຳພັດໄຫຼຕາຍນະ. ແລ້ວກໍໄດ້ຄິດເຫັນຄຳຄູບາອາຈານເພິ່ນສັ່ງສອນ ຄິດເຫັນທຳມະ ເວົ້າງ່າຍກໍຄືມັນໄດ້ສະຕິຄືນມາຫັ້ນນະ. ພາສາເຮົາວ່າສະຕິຄືນມາ ລະນຶກເຖິງຢ່າງໜ້ອຍເຮົາກໍມີຄູບາອາຈານອົບຮົມສັ່ງສອນ ແລ້ວກະນຶກເຫັນບຸນຄຸນພໍ່ແມ່ຊີ້ນະ ຍັງມີພໍ່ແມ່ຢູ່ເບື້ອງຫຼັງຈັ່ງຊັ້ນຈັ່ງຊີ້ນະ ມັນໄດ້ສະຕິເດ້. ແຕ່ວ່າສົມມຸດວ່າລາວບໍ່ເຂົ້າວັດ ລາວບໍ່ມີຄູບາອາຈານເປັນຫຼັກເປັນແຫຼ່ງ ຄືບໍ່ມີພະລັດຕະນະໄຕວ່າຊັ້ນ ບາງທີພະຍາມານຕົວນັ້ນມັນກະຄວບຄຸມອຳນາດຂອງຈິດເຮົາ ແລ້ວກະໃຫ້ເຮັດຕາມມັນຫັ້ນນະ. ສະນັ້ນສຳຄັນເດ້ ການທີ່ເຂົ້າຫາວັດຫາວາ ເຂົ້າຫາຄູບາອາຈານ ເຂົ້າຫາທຳມະ ເຂົ້າຫາພະພຸດ ພະທຳ ພະສົງ. ພະພຸດ ຄືພະພຸດທະເຈົ້າ ຜູ້ເພິ່ນມີທຳມະ ຜູ້ເພິ່ນຕັດໄວ້ດີແລ້ວ ຜູ້ເພິ່ນນຳພາປວງຊົນ ນຳສັດໂລກອອກຈາກວັດຕະສົງສານຈັ່ງຊີ້ນະ. ພະທຳຄຳສັ່ງສອນ ຜູ້ທີ່ນຳເອົາໄປປະພຶດປະຕິບັດຈັ່ງຊີ້ນະ. ເຊັ່ນວ່າການລະຊົ່ວ ການທຳດີ ການທຳຈິດໃຈໃຫ້ຜ່ອງໃສຈັ່ງຊີ້ ເຮົານຳເອົາໄປປະພຶດປະຕິບັດມັນກໍດີນະ. ພະສົງ ຜູ້ທີ່ເພິ່ນປະຕິບັດດີປະຕິບັດຊອບ ຜູ້ທີ່ເພິ່ນຫວັງພົ້ນອອກຈາກທຸກອີ່ຫຼີນະ ຜູ້ທີ່ເປັນອະລິຍະເຈົ້ານະ. ຄັນເຮົາມີສິ່ງນີ້ຮອງຮັບຫັ້ນນະ ອຸປະມາອຸປະໄມເໝືອນເວລາສະຖານະການມັນຄັບຂັນວ່າຊັ້ນນະ ມັນຈະລິ່ງລົງ ຄືມັນຈະຈົມ ລົງທີ່ຕ່ຳຫັ້ນນະ. ອຸປະມາອຸປະໄມເໝືອນເຮົາໂຍນຂີ້ຫີນລົງນ້ຳນີ້ແຫຼະ. ມັນບໍ່ມີທີ່ຮອງຮັບ ມັນບໍ່ມີທີ່ເພິ່ງຫັ້ນນະ. ມັນກໍລິງລົງສູ່ພື້ນພຸ້ນ ຈົມລົງທີ່ຕ່ຳພຸ້ນ. ແຕ່ຖ້າເຮົາມີພະລັດຕະນະໄຕຊີ້ນະ ມີພະພຸດ ພະທຳ ພະສົງ ຢ່າງໜ້ອຍເຮົາກໍໄດ້ນຶກເຖິງ ຢ່າງໜ້ອຍເຮົາກໍມີທີ່ເພິ່ງຂອງໃຈຊະ. ບັດນີ້ເວລາເຂົາໂຍນລົງອັນນັ້ນພື້ນ ຄືເປັນພາຫະນະ ເປັນສະບຽງ ຫຼືວ່າເປັນເຮືອ ມັນກໍຮອງຮັບ ມັນກໍບໍ່ໃຫ້ຈົມລົງພື້ນທີ່ຕ່ຳ ແມ່ນບໍ່ແມ່ອອກອ່ອນ? ຄັນມີສິ່ງຮອງຮັບໄວ້ ມັນກໍບໍ່ຈົມ ມັນກໍພຸ່ງລົງຢູ່. ອັນນີ້ຄືກັນແຫຼະ ສຳຄັນເດ້. ສະນັ້ນເຮົາບໍ່ປະໝາດຊັ້ນນະ. ບໍ່ໄດ້ເສຍໄຟບໍ່ຄູບາ? ເບິ່ງ ເບິ່ງ ເປັນຫຍັງ ໃສ່ສຽງມັນອັນນີ້ຫຼາຍ. ໂອ້ຍ ຕົວ ປັບ ມັນຕ້ອງໃສ່ສຽງຊ່ອຍ. ຊື້ແບັດໃສ່ໃໝ່ເນາະ ຢາມັນເນຍ. ຈັ່ງວ່າຄົນເຮົານີ້ໃນໂລກນີ້ ມັນຕ້ອງມີທີ່ເພິ່ງຊັ້ນນະ. ເພາະວ່າຕາມພາສາໃຈຂອງເຮົາເອີ້ນວ່າສັນຊາດຕະຍານຂອງເຮົາ ກຳເຮົາ ເຮົາໄດ້ກຳ ເຮົາໄດ້ອັດຕະພາບມາໄດ້ສ່ຳນີ້. ແຕ່ຖ້າເຮົາມີທຳມະ ເຮົາມີອັນນີ້ ມັນກໍເປັນເຄື່ອງໜູນໃຫ້ຊີວິດເຮົາ ໃຫ້ການດຳເນີນຊີວິດເຮົາ ມັນກໍຄົງໄປເລື້ອຍໆຊັ້ນນະ. ແຕ່ຖ້າເຮົາບໍ່ມີທຳມະ ເຮົາບໍ່ມີພະລັດຕະນະໄຕຊະ ມັນກໍເປັນຄືເກົ່າຊັ້ນແຫຼະ. ເຮັດອີກ ຕົວຢ່າງວ່າຖ້າໄດ້ເກີດມາເປັນມະນຸດອີກ ມັນກໍເຮັດຊ້ຳໆຊາກໆອີກ ເພາະວ່າມັນເປັນສິ່ງທີ່ຜັກດັນ ມັນຜັກດັນໃຫ້ເຮົາເຮັດຄືເກົ່າຫັ້ນນະ ໃຫ້ເຮົາມືດມົວຄືເກົ່າ. ເປັນຫຍັງຈຶ່ງເຮັດຄືເກົ່າ? ເພາະວ່າຄວາມຊິນເຄີຍຂອງເຮົາ ອຸປະນິໄສຂອງເຮົາຊັ້ນນະ. ເຊັ່ນວ່າຄືຄົນເຄີຍທຳດີຕະຫຼອດມານີ້ ຖ້າວ່າຈ້າງເຮັດໃຫ້ເຂົາທຳຊົ່ວ ເຂົາກໍບໍ່ຍອມເດັດຂາດຊັ້ນນະ. ຈ້າງເຂົາກໍບໍ່ເຮັດ ຊິເອົາເງິນເທົ່າໃດໄປຈ້າງໄປເຮັດໃຫ້ເຂົາ ຈ້າງໃຫ້ເຂົາໄປຂ້າຄົນ ເຂົາກໍບໍ່ຍອມເຮັດນະ. ເພາະວ່າອຸປະນິໄສເຂົາເຄີຍທຳດີມາຕະຫຼອດຊັ້ນນະ. ອັນນີ້ຄືກັນແຫຼະ ຄົນເຄີຍທຳແບບນີ້ ມັນກໍທຳອີກຊ້ຳໆຊາກໆ ເພາະວ່າຄວາມເຄີຍຊິນຂອງຄົນ ມັນອອກມາຈາກໃສນະ? ມັນອອກມາຈາກການທີ່ເຮົາບໍ່ເຄີຍຝຶກ ບໍ່ເຄີຍຝຶກຈິດຝຶກໃຈ ບໍ່ເຄີຍຝຶກສະຕິ ເວົ້າງ່າຍຊະ ບໍ່ມີພະລັດຕະນະໄຕ ບໍ່ເຄີຍຝຶກຕົນເອງຫັ້ນນະ. ສະຕິນີ້ແຫຼະສຳຄັນທີ່ສຸດ ສະຕິນີ້ແຫຼະຄືແກ່ນທຳ ເພິ່ນວ່າ. ຄັນເຮົາເຄີຍຝຶກສະຕິແລ້ວ ມັນຊິຄວບຄຸມຄວາມຄິດໄດ້. ເວລາຄິດອີ່ຫຍັງຂຶ້ນມາຫັ້ນນະ ບາງທີມັນຄິດຂຶ້ນມາ ສິ່ງທີ່ເຮົາຄິດນະ ມັນເປັນພະຍາມານອັນໜຶ່ງ ເດ້ແມ່ອອກອ່ອນ. ມານທີ່ມີລິດຄືຄວາມຄິດຂອງຄົນ. ຈັ່ງນັ້ນວ່າຄິດຜູ້ນັ້ນຜູ້ນີ້ ຄິດອິດສາ ເຂົາອິດສາ ຫຼືວ່າເຮົາຄິດໄປອິດສາເຂົາ ຄົນອື່ນຄືດີກວ່າເຮົາ ຄົນອື່ນຄືມີກວ່າເຮົາ ຄົນອື່ນຄືເປັນຈັ່ງຊີ້ຈັ່ງຊີ້ ເຮົາຄືເປັນຈັ່ງຊີ້ ນ້ອຍເນື້ອຕ່ຳໃຈ ຈັ່ງຊັ້ນຈັ່ງຊີ້ ຄືທຸກຄືຈົນ ມັນສາລະພັດ. ຍິ່ງຄິດຍິ່ງວຸ່ນວາຍ ຍິ່ງຄິດຍິ່ງຫຍຸ້ງ. ອຸປະມາອຸປະໄມເໝືອນສາຍໄຟຟ້ານີ້ແຫຼະ. ສະນັ້ນເຮົາຕ້ອງສະຕິຢ່າງດຽວ ເອີ້ນວ່າມັນຈັ່ງຊິຢຸດຄວາມຄິດໄດ້. ເຮົາຊິແກ້ຄວາມຄິດໄດ້ ເຮົາຕ້ອງຢຸດຄິດກ່ອນ ເຮົາຈຶ່ງຊິເຫັນຄວາມຄິດນະ. ຄືອາໄສສະຕິ. ສະຕິຄືການຝຶກສະມາທິ ຝຶກຈິດຝຶກໃຈຫັ້ນນະ. ຝຶກໃຫ້ມັນນິ່ງກ່ອນ ແລ້ວກໍຄ່ອຍແກ້ທີລະເປາະ ທີລະເປາະ ທີລະເປາະໄປ. ທຸກຄົນຄືເວົ້າຫັ້ນແຫຼະ ບໍ່ມີໃຜດອກສົມບູນແບບໃນໂລກນີ້ ບໍ່ມີຜູ້ໃດດອກເພີເຟັກ ມັນຕ້ອງມີບັນຫາເບິດທຸກຄົນຫັ້ນແຫຼະ ບໍ່ນ້ອຍກໍຫຼາຍຊັ້ນນະ. ແຕ່ວ່າແຕ່ລະບັນຫາຂອງແຕ່ລະຄົນນັ້ນ ມັນຊິແກ້ໄຂໄດ້ບໍ່? ມັນຊິມີສະມາທິ ມັນຊິມີຖານຕັ້ງໝັ້ນ ແກ້ໄຂຕົນເອງໄດ້ບໍ່ເທົ່ານັ້ນນະ. ຄັນຜູ້ໃດແກ້ໄຂບໍ່ໄດ້ ກໍຕົກເປັນທາດຂອງຄວາມທຸກ ກໍຕົກເປັນທາດຂອງພະຍາມານ. ກະຈົມປັກໄປຊັ້ນນະ. ແຕ່ວ່າຜູ້ໃດມີທຳ ຜູ້ໃດມີທຳມະ ເຫັນສັດຈະທຳ ຄວາມຈິງ ຄວາມບໍ່ທ່ຽງຈັ່ງຊີ້ ຍອມຮັບຄວາມຈິງ ແກ້ໄຂໄປ ມັນເກີດໄດ້ ມັນກະດັບໄດ້ ສິ່ງທີ່ເປັນທັງຫຼາຍທັງປວງຫັ້ນນະ ບັນຫາເຂົ້າມາຫັ້ນນະ ບັນຫາຊີວິດຫັ້ນນະ ກະແກ້ໄຂໄປ ຢູ່ໄປ ສ້າງນຳທຳບຸນໄປ ຫຼືວ່າອັນນີ້ໄປ ມັນກະດີໄປ. ແມ້ແຕ່ລູກລາຊາມະຫາກະສັດຕ່າງໆ ບໍ່ວ່າຜູ້ໃດດອກ ມີຄວາມທຸກເບິດທຸກຄົນ. ເຊັ່ນວ່າພະຍະສາກຸນນະບຸດ ຈັ່ງຊີ້ນີ້ ລາວກໍເປັນລູກເສດຖີ ມະຫາເສດຖີຄືກັນ ແຕ່ວ່າລາວກໍບໍ່ໄດ້ເພີເຟັກ ລາວກໍບໍ່ໄດ້ສົມບູນແບບ ມີບໍລິວານມາຫາ ເຈົ້າກໍເປັນລູກເສດຖີ ມີທຸກສິ່ງທຸກຢ່າງ ຄົນໃຊ້ບໍລິວານ ນາງສະໜົມຕ່າງໆ ບຳເລິງບຳເລີນ ທຸກສິ່ງທຸກຢ່າງມີເບິດ ແຕ່ລາວກໍຍັງເປັນທຸກຢູ່. ທຸກຫຍັງ? ທຸກແປວ່າລາວຕາມໃຈຕົວເອງ ຕາມຄວາມຄິດເຈົ້າຂອງຫັ້ນນະ ເຮັດຫຍັງກໍເຮັດ ແຕ່ວ່າມັນເລິກໆ ຫ່ວງໃຕ້ຈິດສຳນຶກ ຫຼືວ່າຈິດໃຈຂອງລາວຫັ້ນ ມັນຍັງມີຂາດແນວໃດແນວໜຶ່ງຫັ້ນນະ. ລາວກໍໄດ້ວ່າ ໂອ້ຍ ຢູ່ລາຊະວັງ ຢູ່ເຮືອນ ຢູ່ປາສາດຈັ່ງຊີ້ ບໍ່ເປັນຕາຢູ່ນະ. ລາວກໍອອກໄປ ໜີຈາກວັງ ໄປຫາ ຈົມໄປຕາມທາງ ໂອ້ຍ ຢູ່ແຖວນີ້ວຸ່ນວາຍນໍ ຢູ່ໂລກນີ້ຂັດຂ້ອງນໍ ວຸ່ນວາຍນໍ ຈັ່ງຊີ້ຈັ່ງຊີ້ ສາລະພັດ ຈົມປັກ ແປວ່າອຳນາດຂອງຄວາມຄິດມັນຄອບງຳລາວຫັ້ນນະ ອຳນາດຂອງພະຍາມານມັນຄອບງຳລາວ ລາວກໍວ່າຊິໄປຜູກຄໍຕາຍລະ ໂຕນເຫວໂຕນຫຍັງຕາຍ. ພໍດີໄປເຈີພະພຸດທະເຈົ້າ ພະພຸດທະເຈົ້າກໍວ່າ ຍະສາກຸນນະບຸດເອີຍ ຢູ່ນີ້ມັນບໍ່ວຸ່ນວາຍດອກ ຢູ່ນີ້ມັນບໍ່ຂັດຂ້ອງດອກ. ແລ້ວກໍໄປຫາພະພຸດທະເຈົ້າ ພະພຸດທະເຈົ້າກໍໃຫ້ທຳມະ ໃຫ້ແສງສະຫວ່າງແກ່ຄວາມມືດມົວແກ່ຈິດໃຈ ລາວກໍປອດໄພໄປ ກໍບວດເປັນພະພິກຂຸສົງອົງໜຶ່ງ ເປັນພະອະລະຫັນອົງໜຶ່ງ ກໍພົ້ນທຸກໄປ ຊັ້ນນະ. ທຸກຄົນ ຄັນບໍ່ມີທຳມະ ຄັນບໍ່ເຂົ້າຫາພະພຸດ ພະທຳ ພະສົງແລ້ວ ໂອ້ຍ ຕົກຕ່ຳແຫຼະ. ສະນັ້ນເຮົາທຸກຄົນເຮົາຢ່າປະໝາດ ເຮົາກໍມີທຸກສິ່ງທຸກຢ່າງ ມີໂພຄະຊັບ ມີນັ້ນມີນີ້ ເຮົາກໍໃຊ້ມັນເປັນສະບຽງ ເປັນຍານພາຫະນະ ເພື່ອໃຫ້ເຮົາໄດ້ສ້າງບາລະມີຂຶ້ນຕື່ມ ເພື່ອໃຫ້ເຮົາໄດ້ສ້າງອະລິຍະຊັບຂຶ້ນຕື່ມ ວ່າຊັ້ນນະ. ບໍ່ແມ່ນວ່າເຮົາມີແລ້ວເຮົາຊິຫຼົງ ບໍ່ແມ່ນເຮົາມີແລ້ວເຮົາຊິມີແຕ່ຫາກິນຢ່າງດຽວ ບໍ່ໄດ້ ເຮົາຕ້ອງສ້າງບຸນໄປນຳ. ບຸນມັນກໍເບີດເປັນຄືກັນເດ້ ອຸປະມາອຸປະໄມເໝືອນເງິນຄຳນີ້ແຫຼະ ເຮົາບໍ່ຫາເພີ່ມ ສະໜຸກແຕ່ໃຊ້ຈ່າຍຢ່າງດຽວ ມັນກໍເບີດເປັນຄືກັນ. ບຸນຄືກັນເດ້ ມັນກໍເບີດຄືກັນເດ້ ບຸນ. ສະນັ້ນ ຄືເຮົາມື້ນີ້ເຮົາກໍມາສ້າງບຸນ ເພື່ອໃຫ້ມັນມີບຸນກ່ອນ ແລ້ວເຮົາຈຶ່ງສາມາດຊ່ວຍຄົນອື່ນໄດ້ ເຮົາຈຶ່ງສາມາດອຸທິດໃຫ້ຄົນອື່ນໄດ້ ເຊັ່ນວ່າຊັ້ນນະ. ຄືເຮົາເປັນເສດຖີ ເຮົາມີເງິນແລ້ວ ເຮົາກໍສາມາດຊ່ອຍຄົນຈົນໄດ້ ວ່າຊັ້ນນະ. ຄັນເຮົາບໍ່ເປັນເສດຖີ ເຮົາຍັງທຸກຢູ່ ເຮົາຊິໄປຊ່ວຍຄົນອື່ນກໍບໍ່ໄດ້. ອັນນີ້ຄືກັນແຫຼະ ມັນຕ້ອງມີບຸນກ່ອນ ວ່າຊັ້ນນະ. ເຮົາຕ້ອງຊ່ວຍຄົນອື່ນໄດ້ ອຸທິດໃຫ້ຄົນອື່ນໄດ້. ສິ່ງທີ່ເຮົາກະທຳມື້ນີ້ ສິ່ງທີ່ເຮົາກະທຳໃນວັນນີ້ ເຮົາກໍອຸທິດສ່ວນບຸນໃຫ້ໄປກັບຜູ້ທີ່ລ່ວງລັບໄປ ເຊັ່ນວ່າຊັ້ນນະ ໃນຖານະທີ່ເຂົາສົມຄວນແກ່ຖານະທີ່ເຂົາຮັບໄດ້. ບາງຖານະກໍຮັບບໍ່ໄດ້ຄືກັນເດ້. ເກີດເປັນສັດນະລົກກໍລຳບາກນີ້ ຄືຄວາມທຸກ ເອີ້ນວ່າຄວາມເດືອດຮ້ອນ ເປັນອາຫານຂອງເຂົາ ວ່າຊັ້ນນະ ຄືຄວາມທຸກຫັ້ນແຫຼະ. ຮ້ອນຮົນ ໄຟນະລົກໝົກໄໝ້ ວ່າຊັ້ນນະ. ອັນເກີດເທວະດາ ເປັນເທວະດາ ເຂົາກໍມີອາຫານທິບຂອງເຂົາ. ເກີດເປັນມະນຸດ ວ່າຊັ້ນ ກໍມີອາຫານຂອງມະນຸດ. ຍົກເວັ້ນແຕ່ພວກເປດ ເປດຕະຍາດ ພວກນີ້ສາມາດຮັບສ່ວນບຸນໄດ້. ສະນັ້ນເຮົາມີບຸນໃນການທີ່ເຮົາມາທຳບຸນມື້ນີ້ ມາຄ້ຳພາຂາວແບກ ມາຟັງເທດຟັງທຳນຳຄູບາອາຈານ ມື້ນີ້ກໍເປັນບຸນຂອງເຮົາອັນໜຶ່ງ. ວ່າຊັ້ນ ເຮົາກໍສາມາດອຸທິດໄປໃຫ້ພວກດັ່ງກ່າວໄດ້ ບໍ່ວ່າຈະເປັນເຈົ້າກຳນາຍເວນ ບໍ່ວ່າຈະເປັນເປດຕະຍາດ ພີ່ນ້ອງ ບັນພະບຸລຸດຕ່າງໆ ເປັນສິ່ງທີ່ດີໃນການ ທີ່ຈະອຸທິດໃຫ້ພວກເຂົາຊັ້ນນະ. ແມ່ນບໍ່ແມ່ອອກອ່ອນ? ມີຫຍັງຊິຖາມອີກບໍ່? ຮະ? ເອົາ ບໍ່ມີກໍຮັບພອນເດີ. ແມ່ອອກຕາມົນເດ້ລະ. ຕັ້ງໃຈຮັບພອນ. ຍະຖາ ວະລິວະຫາ ປູລາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະເມດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພະໂລໂກ ວິນັສສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ສຸຂັງ ອາຍານາມ ອັນຍັນຈະໂຄ ທະຂິນາ ທິນນາ ສັງຄະມະ ສຸປະຕິດຖິຕາ ທີຄະລັດຕັງ ຫິຕາຍັດສະ ທານະໂສ ອຸປະກຳປະຕິ ໂສ ຍາຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານາ ປູຊາ ຈະ ກະຕາ ອຸນດາລາ ພາລັນຈະ ພິກຂຸນາມະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະກັນຕິ ພະວັນຕຸ ສັບພະມັງຄະລັງ ສັບພະພຸດທານຸພາເວນະ ສະທາ ໂສດຖິ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖິ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖິ ພະວັນຕຸເຕ.